ໃນຫຼວງ ຣ.10 ສະເດັດຢ້ຽມຢາມເພື່ອກະຊັບສຳພັນທະໄມຕີກັບ ສປປ ລາວ ໂດຍມີການຕ້ອນຮັບຢ່າງອົບອຸ່ນຈາກຄະນະລັດຖະບານລາວ ແລະ ສິ່ງທີ່ເຮັດໃຫ້ຄົນລາວເຮົາຮືຮາໄປຈົນທົ່ວໂລກອອນລາຍຕອນນີ້ກໍຄືພາບປະຫວັດສາດທີ່ກະສັດ ແລະ ພະລາຊິນີຂັບເຄື່ອງບິນເອງ. ຫຼາຍຄົນກໍເລີຍສົງໄສວ່າເປັນພີເລີທາງກະສັດ ແລະ ພະລາຊິນີເພິ່ນຄືຊົງຈາບແທ້. ຄລິບນີ້ໝໍຜີຊິມາເລົ່າສູ່ຟັງແບບລະອຽດລະອໍລຶ. ຟັງຈົບແລ້ວຄວາມສົງໄສໃນຫົວເຈົ້າຈະຖືກແທນທີ່ດ້ວຍຄຳວ່າ ອໍ ສົມພໍ. ໃນຫຼວງ ຣ.10 ນະ ເພິ່ນຈົບຈາກສະຖາບັນການທະຫານລະດັບໂລກຕັ້ງແຕ່ຍັງເຍົາໄວ, ຈົບຫຼັກສູດການຕຽມທະຫານທີ່ The King's School ລັດ New South Wales ປະເທດອອສເຕຣເລຍ ຕັ້ງແຕ່ປີ 1970, ຈົບປະລິນຍາຕີພ້ອມໃບປະລິນຍາອັກສອນສາດບັນດິດທາງການທະຫານທີ່ Royal Military College Dunoon ປະເທດອອສເຕຣເລຍ ປີ 1975 ພ້ອມກັບຍົດຮ້ອຍໂທ, ຈົບຫຼັກສູດໜ່ວຍລົບພິເສດ, ຈົບຫຼັກສູດໜ່ວຍຈູ່ໂຈມເຣນເຈີ ຈາກສູນການທະຫານບົກທີ່ຂຶ້ນຊື່ວ່າເປັນຫຼັກສູດທີ່ຍະ ແລະ ກໍໂຫດທີ່ສຸດໃນກອງທັບໄທ ແລະ ກໍຈົບຫຼັກສູດການໂດດຈ້ອງດິງພະສຸທາໜ່ວຍລົບພິເສດຈາກກອງທັບໄທ. ນອກຈາກນັ້ນເພິ່ນຍັງມີຄວາມຊ່ຽວຊານທາງດ້ານການບິນລະດັບສູງ, ຈົບຫຼັກສູດການບິນເຮລິຄອບເຕີ UH-1H ແລະ Bell 212, ຊ່ຽວຊານການບິນຕໍ່ສູ້ຂັບໄລ່ດ້ວຍເຄື່ອງບິນລົບ ບໍ່ວ່າຈະເປັນລຸ້ນ F-5 F-16 ຈາກກອງທັບອາກາດ ແລະ ຜ່ານໂປຣແກຣມການຝຶກບິນຂັບໄລ່ສະມັດຖະນະສູງຢູ່ສະຫະລັດອາເມລິກາອີກຫຼາຍຫຼັກສູດ. ເວົ້າງ່າຍໆກໍຄື ບໍ່ວ່າຈະເປັນເຄື່ອງບິນລົບຢ່າງ F-16 ຈົນໄປຮອດເຄື່ອງບິນໂດຍສານຢ່າງ Boeing 737 ໃນຫຼວງເກັບລຽບ. ແນວທີ່ບິນໄດ້ນະເພິ່ນຂັບມີເປັນແຕ່ນົກເທົ່ານັ້ນສູເອີຍ, ມັນບໍ່ມີຄັນບັງຄັບ. ອັນນັ້ນເປັນທີ່ມາຂອງສາຍາກະສັດນັກບິນ. ແຖມເພິ່ນຍັງມີປະສົບການໃນການຕໍ່ສູ້ໃນສະໜາມລົບຈິງ ໃນເຫດການປະທະກຸ່ມຜູ້ກໍ່ການຮ້າຍທີ່ບ້ານໝາກແຂ້ງ ຈັງຫວັດເລີຍ. ເພິ່ນໄດ້ພາທະຫານຍ່າງເຂົ້າໄປໃນແນວປະທະໂດຍພະອົງເອງໃນຖານະຜູ້ບັງຄັບກອງພັນພິເສດ. ຊິເອີ້ນວ່າບຸລຸດເລັກຜູ້ຊ່ຽວຊານດ້ານການທະຫານແບບຮອບດ້ານແຫ່ງສະຫຍາມປະເທດ ຄຳນີ້ກໍມີເກີນຈິງພີ່ນ້ອງເອີຍ. ແລະ ທີ່ເຫັນນັ່ງຂ້າງໆນັ້ນກໍຄືພະລາຊິນີ ກາຍລຸຍມີແພ້ກັນ ອັນນີ້ກໍໄດ້. ເພິ່ນຈົບຫຼັກສູດການທະຫານພື້ນຖານ, ຈົບຫຼັກສູດການຂົນສົ່ງທາງອາກາດ, ຈົບຫຼັກສູດການໂດດຈ້ອງແບບ free fall, ຈົບຫຼັກສູດການຈູ່ໂຈມເຣນເຈີແບບດຽວກັບນາຍຫຼວງ, ຈົບຫຼັກສູດການອາລັກຂາບຸກຄົນສຳຄັນ ແລະ ເພິ່ນກໍຍັງຈົບຫຼັກສູດການຍິງປືນຕໍ່ສູ້ທາງຍຸດທະວິທີລະດັບສູງ ແລະ ກໍເປັນນັກບິນທີ່ເກັ່ງກາດທີ່ສຸດອີກທ່ານໜຶ່ງ. ອັນນີ້ກໍໄດ້ມີຊົ່ວໂມງບິນລວມກວ່າ 1000 ຊົ່ວໂມງ. ການສະເດັດຢ້ຽມຢາມປະເທດລາວໃນຄັ້ງນີ້ ເຮົາກໍເລີຍໄດ້ເຫັນພາບໃນຫຼວງ ຣ.10 ຂັບເຄື່ອງບິນໂດຍພະອົງເອງ ໂດຍມີພະລາຊິນີເປັນນັກບິນຜູ້ຊ່ອຍຄອຍຮ່ອນລົງຈອດໃນສະໜາມບິນວັດໄຕຢ່າງນິ້ມນວນ ແລະ ສະຫງ່າງາມ. ການເອົາເຄື່ອງບິນໂດຍສານຂະໜາດໃຫຍ່ຢ່າງ Boeing 737 ລົງຈອດໄດ້ຢ່າງນິ້ມນວນໃນຣັນເວແບບນີ້ ນັ້ນເປັນສິ່ງທີ່ສະທ້ອນເຖິງທັກສະການບິນຂັ້ນສູງລະດັບມືອາຊີບ. ຂ້ອຍບໍ່ມີຄຳເລີຍຊິເວົ້າ ນອກຈາກພະອົງຊົງໂຄດຈາບເລີຍຂໍຮັບ. ຂໍຊົງພະຈະເລີນ.